ຂ່າວໃຫຍ່ເດ້ມື້ນີ້ນະ. ໃຫຍ່ແຮງເດ້ມື້ນີ້ 42 ລ້ານ. ປ້າ ຂ້ອຍດີໃຈ. ດີໃຈແລ້ວ. 42,620,000 ກີບ. ມີແຕ່ຝາກນ້ອງລ້ຽງເນາະ ຂອບຄຸນພໍ່ນ້ອຍເພິ່ນເດີຫຼ້າເດີເນາະ ທີ່ເພິ່ນຊ່ອຍເຮັດເຮືອນເຮັດຊານເດີເນາະ. ເອົາ ຂອບຄຸນພໍ່ນ້ອຍເພິ່ນແດ່. ຂອບຄຸນພໍ່ນ້ອຍທີ່ສົມທົບບ້ານໃຫ້ລູກ. ຂໍໃຫ້ສຸຂະພາບພໍ່ແຂງແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ. ຂໍໃຫ້ຄອບຄົວພໍ່ມີແຕ່ຄວາມສຸກຄວາມຈະເລີນ, ໃຫ້ນອນຫຼັບໃຫ້ໄດ້ເງິນໝື່ນ, ຕື່ນມາໃຫ້ໄດ້ເງິນແສນ. ບໍ່ວ່າພໍ່ຊິເຮັດທຸລະກິດອີ່ຫຍັງ ກໍຂໍໃຫ້ມຸ່ງໝັ້ນຈະເລີນຮຸ່ງເຮືອງ, ຂໍໃຫ້ ສົມຫວັງທຸກໆຢ່າງ ທຸກໆຢ່າງ ສົມຫວັງດັ່ງປາດຖະໜາເດີ ສາທຸ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງເຮົາເຂົ້າມາທາງບ້ານນ້ອງລ້ຽງເນາະ ກະຊິມາແຈ້ງຂ່າວດີນ້ອງເພິ່ນພີ່ນ້ອງເນາະ. ພໍດີວ່າມີທາງອ້າຍຮັກເຮົາເນາະ ທ່ານເກົ່າທ່ານເດີມເລີຍພີ່ນ້ອງເອີຍເນາະ ທີ່ເຄີຍເຮັດເຮືອນໃຫ້ນ້ອງເຕັງຈິງ ແລ້ວກະເຮັດເຮືອນໃຫ້ທາງນ້ອງໃຈດີເພິ່ນເນາະ ແລ້ວກະຕໍ່ມາກະຊິເປັນນ້ອງລ້ຽງເນາະ ຜູ້ໃຫຍ່ ຄືແບບສາມທ່ານແລ້ວໃດ໋ພີ່ນ້ອງເອີຍເນາະ ທີ່ສົມທົບເຮັດເຮືອນນ້ອງເພິ່ນນີ້ເນາະ ຊິເປັນພໍ່ສົມນຶກ ແລ້ວກະທາງອ້າຍຕູ້ເນາະ ຕໍ່ມາກະຊິເປັນທາງອ້າຍນ້ອຍເນາະ ອ້າຍນ້ອຍ ອ້າຍຮັກເຮົານີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ ທີ່ວ່າເພິ່ນຊ່ອຍສົມທົບເຮັດເຮືອນເນາະ ເຮັດເຮືອນໃຫ້ນ້ອງລ້ຽງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍຝາກເງິນມາເປັນທີ່ຮຽບຮ້ອຍແລ້ວເນາະ ຝາກມາ 2,000 ໂດລາພີ່ນ້ອງເອີຍເນາະ. ເຮົາກໍໄປຮັບເງິນມາເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເອີຍເນາະ. ເງິນກໍເປັນເງິນກີບກໍປະມານ 42,620,000 ເນາະພີ່ນ້ອງເອີຍເນາະ. ເປັນເງິນກີບ 42 ເດີພີ່ນ້ອງເດີເນາະ. ຍອດທາງອ້າຍນ້ອຍຜູ້ດຽວເນາະ 42 ລ້ານ 6 ແສນກັບ 20 ພັນ ພີ່ນ້ອງເອີຍເນາະ. ມື້ນີ້ເນາະ ມາບວກກັບເງິນເນາະ ເງິນຂອງພໍ່ສົມນຶກ ແລ້ວກະເງິນຂອງອ້າຍຕູ້ເນາະ ກະຊິໄດ້ຢູ່ 68 ລ້ານກັບ 596,000 ເນາະ ເພາະວ່າເຮົາຫັກອັນນ່າ ຈ່າຍຄ່າປັບດິນໄປ 4 ລ້ານກີບພີ່ນ້ອງເອີຍເນາະ. ຍັງເຫຼືອເງິນຢູ່ປະມານ 68 ລ້ານ 5 ແສນກັບ 96 ພັນ ສະເພາະເຮົາຜູ້ດຽວເດີພີ່ນ້ອງເດີເນາະ. ມີຄ່າໄມ້ພໍແລ້ວ ຄ່າສ້າງພໍແລ້ວເນາະ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ຍ ຖືວ່າເປັນຂ່າວໃຫຍ່ ຂ່າວດີທີ່ສຸດເລີຍສຳລັບນ້ອງລ້ຽງເນາະ ພໍ່ແມ່ພີ່ນ້ອງເອີຍເນາະ. ນ້ອງເພິ່ນຍັງບໍ່ຮູ້ເນາະວ່າເຮົາຊິມາແຈ້ງຂ່າວດີຂ່າວໃຫຍ່ເພິ່ນມື້ນີ້. ໂອ້ຍ ພີ່ນ້ອງເອີຍ ດີໃຈນຳນ້ອງລ້ຽງຫຼາຍໆ ເຮົາກໍໄດ້ເນາະ. ເອົາ ກ່ອນອື່ນກໍຕ້ອງຂໍຂອບຄຸນເນາະ ທາງອ້າຍນ້ອຍຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີອ້າຍເດີເນາະ. ຂອບຄຸນຫຼາຍໆເນາະ ທີ່ຊ່ອຍຄອບຄົວນ້ອງລ້ຽງເພິ່ນມາເນາະ. ຂອບຄຸນເນາະ ແທນເພິ່ນຈາກໃຈເລີຍເດີອ້າຍເດີເນາະ. ແລ້ວກໍຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ເປັນກຳລັງໃຈໃຫ້ ແລ້ວກໍເບິ່ງຄລິບໃຫ້ເດີພີ່ນ້ອງເດີ. ຝາກກົດໄລກົດແຊເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆ. ບັດນີ້ດຽວເຮົາກໍເຂົ້າໄປຫາທາງນ້ອງລ້ຽງເພິ່ນເນາະ ໄປພູດຄຸຍກັບນ້ອງເພິ່ນກ່ອນພີ່ນ້ອງເອີຍເນາະ ວ່ານ້ອງຮູ້ສຶກຈັ່ງໃດເນາະ ທີ່ມີຍອດສົມທົບເຂົ້າມາ ໃກ້ຊິພໍແລ້ວແຫຼະພີ່ນ້ອງເອີຍເນາະ. ໄປ ດຽວໄປຫານ້ອງເພິ່ນກັນເລີຍ ແລະ ມື້ນີ້ກໍວ່າຊິຈ່າຍຄ່າເພິ່ນປັບນີ້ແຫຼະພີ່ນ້ອງເອີຍ ປັບດິນປັບດອນນີ້ແຫຼະເນາະ. ເອົ້າ ບໍ່ຮູ້ວ່າເພິ່ນມາແລ້ວບໍ່ ຫຼືວ່າຈັ່ງໃດ ພຸ້ນແຫຼະ ໄປຖາມນ້ອງລ້ຽງເພິ່ນກ່ອນເນາະ. ໄປກັນເລີຍພີ່ນ້ອງ ພີ່ນ້ອງເອີຍເນາະ ຕອນນີ້ກະກ່ອນຊິໄປລົມກັບນ້ອງລ້ຽງພີ່ນ້ອງເອີຍເນາະ ພໍດີວ່າຊື້ສີມາເພີ່ມເຕີມໃຫ້ທາງນ້ອງອັນນ່າໃຈດີເພິ່ນພີ່ນ້ອງເອີຍເນາະ. ເພາະວ່າຊ່າງເພິ່ນບອກໄວ້ເມື່ອວານນີ້ວ່າສີມັນຂາດເນາະ ມັນບໍ່ພໍພີ່ນ້ອງເອີຍເນາະ. ມື້ນັ້ນເຮົາກໍໄດ້ບອກຊ່າງໄປແລ້ວເນາະ ວ່າໃຫ້ເຮັດປະຕູປິດອັນນີ້ໃຫ້ແດ່ເດີວ່າເນາະ ທາງຂຶ້ນນີ້ແຫຼະພີ່ນ້ອງເອີຍເນາະ. ພໍດີວ່າຢ້ານໝາ ຢ້ານໂຈນເພິ່ນຂຶ້ນເນາະ ກໍເລີຍໃຫ້ເພິ່ນເຮັດປະຕູປິດໃຫ້ແດ່ເນາະ. ເອົາລະ ເອົາມ້ຽນກ່ອນ. ໃຈດີ ໂດຍ ສະບາຍດີເດີ ສະບາຍດີເດີລຸງເດີ. ໂດຍ ສະບາຍດີ. ເອົາຂຶ້ນໄປເກັບມ້ຽນຫັ້ນແຫຼະ ມື້ອື່ນເຂົາເຈົ້າມາເຮັດເນາະ. ແມ່ນ ສີມັນບໍ່ພໍເດ້ ໄດ້ແຕ່ອັນນັ້ນ ເພາະວ່າຊິທານີ້ເດ້ ທາລາວບັນດອກ ລາວບັນໄດນີ້ພີ່ນ້ອງເອີຍເນາະ. ກໍຊິ ຕົ້ນ ຕິກັນສີດຽວບໍ່ຈ້ະ? ແມ່ນ ອັນດຽວກັນກັບອັນນັ້ນແຫຼະ ທາອັນດຽວກັນນີ້ ຄົນລະສີ ຈັກມັນຊິເປັນຈັ່ງໃດຫັ້ນນະ. ຄົນລະສີບໍ່ອັນນີ້ນະ? ບໍ່ ວ່າເອົາສີດຽວກັນ ວ່າຄັນວ່າເອົາຄົນລະສີ ມັນຢ້ານມັນເປັນຈັ່ງໃດວະ. ເລີຍເອົາສີດຽວກັນລະ ສີມິນມະຂາມເລີຍ ສີລາວແດງໄປເລີຍຫັ້ນນະ. ຄັກຢູ່ ຄືວ່າມັນແດງ ແດງເງົາຢູ່ເດ້. ຄືວ່າເຫັນໃນຊ່ອງບ່າວບຸນບ້ານປ່າວ່າແມ່ໃຈດີວ່າຢາກແອ້ມເບິດວ່າຊັ້ນ. ໂອ້ ມັນກໍບໍ່ໄດ້ ມັນກໍບໍ່ເຂົ້າຊົງແຫຼະ ຄັນວ່າແອ້ມເບິດ. ອ້າວ ແມ່ນນະ. ຖາມລາວເບິ່ງ ວ່າໝູ່ຍິງວ່າຢ້ານເບິດວ່າຊັ້ນ. ໂອ້ ເຂົ້າຫ້ອງນັ້ນກໍແລ້ວຮຽບຮ້ອຍແລ້ວ ໃຜຊິ ເບິ່ງແດ່ເບິ່ງ ໃຜຊິມາອັນນັ້ນ. ເຂົາມາ ເຂົາມາແຕ່ ຄະແນນເຂົາມາ ເຂົາມາແຕ່ເຫິງແລ້ວ ແຕ່ເຮືອນຫຼັງກະຕ໊ອບນ້ອຍເຈົ້າພຸ້ນແຫຼະ. ແມ່ນລາວວ່າ ຄິດຢ້ານໄປທົ່ວເລີຍແມ່ເຈົ້ານະ. ແມ່ນບໍ່? ໂອ້ຍ ແມ່ນນະ. ໂອ້ຍ ເມື່ອຍນຳພີ່ນ້ອງເອີຍເນາະ. ແອ້ມເບິດກໍປານຕູ້ໜຶ່ງເລີຍຕິ. ແມ່ນ ມັນກໍບໍ່ມີລົມເຂົ້າລົມອອກແລ້ວ ໄປແອ້ມເບິດ. ຕູ້ເຂົາແລ້ວ ເຂົາເຮັດໃຫ້ໝ່ອງນັ່ງເຢັນໆເດ້ນີ້ນະ. ຮະ? ມັນກໍເປັນກະຕູບເບິດແຫຼະເຂົາວ່າ ອັນນີ້ແອ້ມເບິດ ຄືແບບວ່າເຮັດໃຫ້ມືດເບິດເລີຍນະ ເວົ້າງ່າຍໆ ພີ່ນ້ອງເນາະ. ແບບນີ້ ຍິ່ງໄຟບໍ່ມີແຮ່ງມືດຄັກ. ຢູ່ໃນຫ້ອງນະດີແລ້ວ ປອດໄພແລ້ວ ເວລາໂຈນມາກໍມີພ້າມີດຢູ່ ຈັບແຫຼະ ຢ້ານຫຍັງລະ. ກັ້ນໃຫ້ແດ່ເດ້ ໝ່ອງນັ້ນກະ ຫ້ອງໃຜຫ້ອງມັນແຫຼະ. ຫ້ອງເພິ່ນ ເຈົ້າຍັງຊິຢ້ານຢູ່ບໍ່? ເຈົ້າຢ້ານບໍ່? ບໍ່ແມ່ນຫຍັງດອກ ມັນຊິຂີ້ຮ້າຍເຮືອນເອງນະ. ມັນຊິບໍ່ເປັນຊົງ ມັນບໍ່ມີຊົງ. ປະຕູນີ້ຂ້ອຍກໍໃຫ້ເຂົາເຈົ້າອັນເຮັດໃຫ້ແລ້ວ ປະຕູກັນນະ ນີ້ ທາງຂຶ້ນນີ້ ປະຕູກັນໝາ ຢ້ານໝາຂຶ້ນ ພີ່ນ້ອງເອີຍເນາະ. ອີ່ຫຼີແລ້ວ ເວລາໝາມັນຂີ້ດື້ ມັນກໍຊິຂຶ້ນໄປເນາະ. ເອົາລະເນາະ ເປັນໃດ ມັນບໍ່ສະບາຍດີແລ້ວບໍ່? ກໍໄຄໆ ໄຄແນ່ເນາະ ກິນຢາແລ້ວເນາະ. ໂດຍ. ໄຄຢູ່ ໄຄຢູ່ຊະເນາະ. ເອົາ ນ້າບ່າວໄປຫານ້ອງລ້ຽງກ່ອນເດີ. ໂດຍ. ເນາະ ອັນໃຫ້ນ້ອງໃຈດີເພິ່ນພັກຜ່ອນກ່ອນ ພີ່ນ້ອງເອີຍເນາະ. ທາງເຮົາກໍເນາະ ມີຂ່າວດີຂ່າວໃຫຍ່ແລ້ວແຫຼະ ໄປແຈ້ງທາງນ້ອງເພິ່ນເນາະ. ໄປລົມກັບນ້ອງລ້ຽງເພິ່ນກ່ອນເນາະ. ໄປພີ່ນ້ອງເອີຍ ພຸ້ນແຫຼະ ນ້ອງເພິ່ນກະ ໂອ້ ຕົ້ນຂີ້ເຫຼັກບໍ່ມີແລ້ວພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ຖ້ານ້າບ່າວເມືອ ແມ່ຂ້ອຍຊິຕັດກ້ວຍໃຫ້. ນີ້ແຫຼະ ມື້ນີ້ແຫຼະ ມື້ນີ້ແຫຼະ ນ້າບ່າວເມືອນະ. ໂດຍ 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 ແມ່ຂ້ອຍຊິໄປຕັດດຽວນີ້. ເຈົ້າ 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 ໄປຊະ ໄປລົມກັບໄອ້ຫຼ້າລ້ຽງເພິ່ນກ່ອນ ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ ຕອນນີ້ກໍມາລົມກັບນ້ອງເພິ່ນແລ້ວ ນ້ອງລ້ຽງ ພີ່ນ້ອງເອີຍເນາະ. ສະບາຍດີຫຼ້າ. ເອົ້າ ເນາະ ກິນເຂົ້າກິນນ້ຳແລ້ວບໍ່ ນ້ອງລ້ຽງເນາະ? ກິນແລ້ວ. ກິນເຂົ້າເຊົ້າແລ້ວ? ກິນແລ້ວ. ຍັງເຫຼືອແຕ່ເຂົ້າທ່ຽງແລ້ວເນາະ. ມື້ນີ້ກ່ອນຊິເດີນທາງກັບບ້ານກະມາຈ່າຍຄ່າ ອັນເພິ່ນປັບດິນໃຫ້ນ້ອງລ້ຽງເພິ່ນກ່ອນ ພີ່ນ້ອງເອີຍເນາະ. ຍັງບໍ່ໄດ້ຈ່າຍເດ້ ເວົ້າໄວ້ເມື່ອວານນີ້ ແຕ່ວ່າເຂົາເຈົ້າເມືອແຫຼະ ອັນເມືອເພິ່ນບໍ່ໂທຫາເຮົາເດ້ ບໍ່ໂທວ່າເຮັດແລ້ວແຫຼະ ກໍເລີຍຊິມາຈ່າຍມື້ນີ້ເນາະ. ພໍ່ເຈົ້າໂທໄປຫາເຂົາແລ້ວບໍ່? ໂທແລ້ວ. ເຂົາວ່າເຂົາຈະມາຢູ່ບໍ່? ມາ. ບໍ່ຮູ້ວ່າຈັກໂມງເຂົາຈະມາເນາະ ພີ່ນ້ອງເອີຍເນາະ. ເຂົາອອກມາເລີຍກໍຄືຢູ່ ອັນນີ້ຢ້ານແບບ ຢ້ານເພິ່ນມາຄ່ຳໆນະ ຄ່ຳໆເຮົາກໍເດີນທາງແລ້ວ ເຮົາຊິເມືອບ້ານແລ້ວ. ເນາະ ທາງບ່າວດີເພິ່ນກໍໂທໄປແລ້ວວ່າຊັ້ນເນາະ. ແຕ່ວ່າເຂົາໄປເຮັດວຽກບໍ່ຈັກມື້ນີ້ ເຂົາບໍ່ໄດ້ອອກວຽກບໍ່? ໃຜເປັນຄົນໂທໃຫ້? ພໍຂ້ອຍເຊັນໜັງສືໃສ່ລາວ ລາວບໍ່ມີເນັດນະ ຄູນັ້ນນະ ຄູ ຜູ້ໃດ? ຜູ້ຕິດຕໍ່ນະ ບໍ່ ເບີເພິ່ນບໍ່ມີບໍ່ຊະ? ບໍ່ມີ. ອໍ ຜູ້ຕິດຕໍ່ນະຍັງບໍ່ທັນຕື່ນແຕ່ນອນຊ້ຳ. ອ້າວ ເລີກກັນກ່ອນ ເຮັດຈັ່ງໃດສະບາດ? ພໍ່ເຈົ້າເດຊະ? ຫຶ? ພໍ່ເຈົ້າເດ? ພໍ່ຂ້ອຍ. ຮະ? ບໍ່ ພໍ່ເຈົ້າຕອນນີ້ລາວຢູ່ໃສຕອນນີ້? ລາວໄປໂຮງງານແລ້ວບໍ? ນ້າສາວເຈົ້າເດຊະ? ນ້າສາວຂ້ອຍນະ ໄປເຊຍາລະ. ບໍ່ ຄະແນນວ່າເຂົາເຈົ້າບໍ່ມານຳບ່າວວ່າຊິເອົາເງິນໃຫ້ທາງນຳສາວກອງມີຫັ້ນນະ ໃຫ້ສາວກອງມີເປັນຄົນຈ່າຍໃຫ້. ຢູ່ໃກ້ບໍ່ ໝ່ອງລາວເສຍຫຍ້າ? ພຸ້ນ ຢູ່ອັນນັ້ນ. ຢູ່ໃສ? ຢູ່ບ່ອນເຂົາໄຖ ບ່ອນເຂົາເຮັດໄຮ່. ໄກບໍ່? ກໍບໍ່ໄດ້ໄກປານໃດ ບ່ອນສວນກ້ວຍ ໃກ້ມິດສວນກ້ວຍ. ຂີ່ລົດຈັກໄປໄດ້ບໍ່? ເອີ ລາວມາແລ້ວບໍ່? ໃສ? ຍັງບໍ່ເຫັນ. ຈັກໜ້ອຍລາວກໍມາ ຈັກໜ້ອຍ. ຈັກໜ້ອຍ ຈັກໂມງ? 11 ໂມງແລ້ວເດ້ 11 ໂມງແລ້ວເດ້. ແລ້ວລາວມາ 11 ໂມງກວ່າ 11 ໂມງເຄິ່ງ. ຄັນວ່າເນາະ ພີ່ນ້ອງເອີຍ ຄັນວ່າເພິ່ນຍັງບໍ່ມາແລ້ວ ຊິຝາກເງິນໄວ້ນຳສາວກອງມີ ໃຫ້ສາວກອງມີເປັນຄົນຈ່າຍເລີຍຫັ້ນນະ ເພາະວ່າສາວກອງມີລາວກໍຊິອອກ 2 ລ້ານເດ້. ຊິຝາກໄວ້ນຳລາວເລີຍ ພີ່ນ້ອງເອີຍເນາະ. ປົກກະຕິລາວສ່ຳນີ້ລາວມາແລ້ວບໍ່ ສ່ຳນີ້? ນ້າສາວເຈົ້າ ຈະມີບໍ່ ອັນເບີລາວບໍ່ ລ້ຽງ? ເບີສາວກອງມີນະ ລາວບໍ່ໄດ້ໂທລະສັບໄປບໍ່? ໂອ້ ເຮັດຈັ່ງໃດຊະ? ພີ່ນ້ອງເອີຍເນາະ. ມາແລ້ວບໍ່ ຫຼືວ່າຍັງ? ມື້ນີ້ເຂົາເຈົ້າເດີນໄຟເດ້ມື້ນີ້ເນາະ. ຈະເດີນໄຟອັນເຂົ້າບ້ານໃຫ້ສາວກອງມີເພິ່ນເນາະ. ບັດເຮັດເຮືອນເຈົ້ານີ້ກໍຊິເອົາໄຟນຳສາວກອງມີແຫຼະ ພໍດີເລີຍເນາະ. ພໍດີເລີຍ ຖືກຊ່ວງຈັງຫວະພໍດີເລີຍເນາະ. ເຮັດເຮືອນເຈົ້າກໍໄດ້ເນາະ ແບບບໍ່ຍາກອັນໄປຕໍ່ຟືນຕໍ່ໄຟຝັ່ງຕົງຂ້າມເນາະ ທາງບ້ານນ້ອງແຕງຈິງແຫຼະ. ຄະແນນວ່າທາງນີ້ມີກໍສະບາຍໄປອີກແບບໜຶ່ງ. ຄັນວ່າທາງສາວກອງມີຍັງບໍ່ໄດ້ໃຊ້ນີ້ກໍຍັງຍາກເຕີບແຫຼະ ຍັງບໍ່ໄດ້ເຂົ້າໄຟນີ້. ມີໄຟຮຽບຮ້ອຍແລ້ວ ສະບາຍແຫຼະພີ່ນ້ອງເນາະ. ເມື່ອຄືນນີ້ຝັນໄດ້ຫຍັງຢູ່ບໍ່? ຝັນໄດ້ຈັບຫຍັງຢູ່ບໍ່ເມື່ອຄືນນີ້? ຝັນຈັບຫຍັງ? ຫຶ? ຝັນວ່າໄປໃສໄປຫັ້ນໄປນີ້ຢູ່ບໍ່? ຝັນຂ້ອຍລືມແລ້ວເດ້ ຂ້ອຍມັກລືມ ຝັນແລ້ວຂ້ອຍຕື່ນ ຂ້ອຍລືມ. ຄົນບໍ່ເຄີຍຝັນ ນ້ອງລ້ຽງນີ້. ບໍ່ ຂ້ອຍຝັນ. ຮະ? ຂ້ອຍຝັນ ແຕ່ຂ້ອຍລືມແຫຼະ. ບໍ່? ບໍ່ ຂ້ອຍຝັນແທ້ ຂ້ອຍມັກລືມ ທີນີ້ຂ້ອຍເປັນຄົນຝັນແລ້ວຂ້ອຍລືມ. ຝັນແບບໃດ? ແຕ່ກໍບໍ່ຈື່. ຂ້ອຍລືມ. ລືມ ລືມໄປ ເມືອກ່ອນຊະ. ບໍ່ ຂ້ອຍລືມນະ. ຮະ? ຂ້ອຍລືມເດ້. ລືມຫຍັງ? ລືມໄວແທ້. ເອົ້າ ຂ້ອຍລືມ ຂ້ອຍຝັນແລ້ວຂ້ອຍຕື່ນແລ້ວຂ້ອຍລືມເດ້. ເອົ້າ ມັກລືມແທ້. ເອີຍເນາະ ພີ່ນ້ອງເອີຍ ບ່າວໄປປະກ່ອນເດີ ແລ້ວບ່າວເມືອກ່ອນເນາະ. ບໍ່ໄດ້ມີຫຍັງມື້ນີ້ນະ. ໂດຍ. ສົມມຸດວ່າມີຂ່າວໃຫຍ່ເດ້ ມີຂ່າວໃຫຍ່ ຂ່າວໃຫຍ່ອີ່ຫຼີເຫລອ? ຂ່າວໃຫຍ່. ຮະ? ໃຫຍ່ ຂ່າວໃຫຍ່ເລີຍ ກ່ຽວກັບເຮືອນກັບຫຍັງເຈົ້ານີ້ໄດ໋ ຊິດີໃຈສ່ຳໃດ? ດີໃຈ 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 ດີໃຈແຮງ. ແຮງສ່ຳໃດ? ກະແຮງ. 10 ໃຫ້ເທົ່າໃດ ຄວາມດີໃຈ? 100 ເອົ້າ. 100 ບໍ່? ຄື ດີໃຈເນາະ ຄັນມີຂ່າວດີ. ມາຕາມຫຼັງແຕ່ກະຖືວ່າກະໄດ້ຫັ້ນນະ ພີ່ນ້ອງເນາະ ທາງນ້ອງລ້ຽງເພິ່ນນີ້ເນາະ ຄວາມຝັນເພິ່ນມາໄດ້ຫຼາຍເປີເຊັນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າມາຮອບໜ້າ ຈະວ່າຊິສັ່ງໄມ້ມາເລີຍບໍ່ຈັກເນາະ ໄມ້ນີ້ແຫຼະ ເຮັດເຮືອນເຮັດຊານໃຫ້ນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ເຮັດຂະໜາດສ່ຳກັນເລີຍກັບເຮືອນໃຈດີ ບໍ່ຕ້ອງເອົາເນາະ ໃຫ້ມັນກະທັດລັດພໍດີງາມເນາະ. FC ຄອມເມັນມາຢູ່ວ່າ ມາທີຫຼັງດັງກວ່າວ່າຊັ້ນ ໄດ້ອັນນີ້ ໝ່ອງປູກເຮືອນກະ ໂອ້ ວິວດີ ພີ່ນ້ອງເອີຍເນາະ ແບບຄັກຫັ້ນນະ ສະຖານທີ່ ສະຖານທີ່ແບບ ອັນນ່າ ຖືວ່າງາມຫັ້ນນະ ພີ່ນ້ອງເອີຍເນາະ. ແນມໄປດ້ານນັ້ນກະເປັນພູເຂົາເລີຍເນາະ. ຕື່ນເຊົ້າມາເປີດໜ້າຕ່າງອອກມາ ໂອ້ຍ ແນມໄປເຫັນວິວຄັກເນາະ ເຢັນແຫຼະຢູ່ເທິງນີ້ ພີ່ນ້ອງເອີຍເນາະ. ຍາມຮ້ອນກະຄືຊິປູກຕົ້ນໄມ້ໄວ້ບາດນີ້ເນາະ ຕົ້ນໝາກມ່ວງເດີ ລ້ຽງເດີ. ແຖວນີ້ເວລາເຮັດເຮືອນເຮັດຫຍັງນີ້ ປູກຕົ້ນໝາກມ່ວງເນາະ ໝາກມ່ວງກິນໝາກນີ້ ອັນຕາມອັນຄອງແບບນີ້ມານີ້ ພໍດີເລີຍແຫຼະ ປູກໄວ້ເຢື້ອງໆໄວ້ພຸ້ນເນາະ ໄວ້ກິນໝາກກິນຫຍັງຫັ້ນແຫຼະເນາະ. ນ້ຳຢູ່ ໂອ້ ແມ່ນແຫຼະ ນ້ຳຢູ່ຟາກນັ້ນເນາະ ນ້ຳເນາະ ນ້ຳວ່ານ້ຳມັນ ເຈົ້ານະວ່າ ນ້ຳອັນ ອີຫຍັງ ນ້ຳປະປານະ ມັນຢູ່ຟາກນັ້ນເນາະ. ຝັ່ງນີ້ກໍມີ. ຫຶ? ຝັ່ງນີ້ກໍມີ. ມີຊະບໍ່? ຢູ່ໝ່ອງໃດ? ບໍ່ ໄອ້ນັ້ນມັນນະແມ ທໍ່ມັນນະແມ ເຂົາເຈົ້າເອົາຂຸດໄວ້ຢູ່ແຖວໃດ? ກໍບໍ່ຮູ້. ແຖວຄອງຕະລຸ່ມນີ້ບໍ່? ຄອງນ້ຳປະປາ ເອົາ ຟາກນີ້ກໍມີເນາະ. ນຳບໍ່ ໂຮງງານມັນກໍຍັງມີ. ສະແດງວ່າຍິງຍາວເລີຍບັດນີ້ເນາະ. ຢູ່ບ້ານອັນນັ້ນກໍມີວ່ານ້ຳປະປາເນາະ ຢູ່ບ້ານໜອງແດງເນາະ ມີບໍ່? ບໍ່ໄດ້ມີບໍ່? ເອົ້າ ຄືເຫັນເຂົາເຈົ້າໃຊ້ຢູ່. ໜ້າຈະມີ. ເຮົາບໍ່ຮູ້. ເວລາອາບນ້ຳອາບຫຍັງກະໄປອາບຢູ່ພຸ້ນເນາະ ຢູ່ໝ່ອງເກົ່າແຫຼະເນາະ. ຍາມຝົນກໍຄືມັນຊິຕັນ ແລ້ວກໍຮຽບຮ້ອຍ ແລ້ວກໍບໍ່ໄດ້ໃຊ້ແຫຼະ ພີ່ນ້ອງເອີຍເນາະ. ນ້ຳປະປາ ໄອ້ນ້ຳເອົາມາແຕ່ທຳມະຊາດນະ ອາບນ້ຳຫ້ວຍນ້ຳຮ່ອງໄປຫັ້ນແຫຼະ. ເຮັດຈັ່ງໃດໄດ້ເນາະ ພີ່ນ້ອງເອີຍ. ແຕ່ວ່າເຮືອນຈິງໆນີ້ສະບາຍແຫຼະເນາະ ມີນ້ຳປະປາໃຊ້ ເຮືອນດອກແຄກໍມີນ້ຳປະປາໃຊ້ ແລ້ວກໍສະບາຍໄປແຫຼະ ພີ່ນ້ອງເອີຍເນາະ. ແຕ່ເຮືອນນ້ອງລ້ຽງນີ້ແຫຼະ ແບບອະນາຄົດເພິ່ນເນາະ ເພິ່ນກໍອາບນຳພີ່ນ້ອງຫັ້ນແຫຼະເນາະ ອາບຢູ່ໝ່ອງເຮືອນປະຕູເພິ່ນຄືເກົ່າແຫຼະເນາະ. ໂດຍ. ເຮັດຈັ່ງໃດໄດ້ຊະ? ເຈົ້າວ່ານ້າບ່າວຊິມາແຈ້ງເຈົ້າຫຍັງມານີ້? ໂອ້ ບໍ່ຮູ້. ໂອ້ ບໍ່. ໂດຍ. ຄັນເຈົ້າຮູ້ແລ້ວ ເຈົ້າວ່າຊິເປັນລົມບໍ່ເຈົ້າ? ຮະ? ຍັງບໍ່ຮູ້ເລີຍ. ຂ່າວໃຫຍ່ເດ້ມື້ນີ້ນະ. ຂ່າວໃຫຍ່. ບໍ່ເອົາ. ໃຫຍ່ແຮງເດ້ມື້ນີ້. ເງິນສົມທົບສ້າງບ້ານ 40 ຮະ 40 ເທົ່າໃດ? ມັນເວົ້າບໍ່ໄດ້. 40 42 ລ້ານ. ວ້າວ ຂ້ອຍດີໃຈ ດີໃຈແລ້ວ. 42,620,000 ກີບເດີ. ຕອນນີ້ລວມເງິນຢູ່ນຳນ້າບ່າວກະ 68 ລ້ານ 68,960,000 ເອີຍ ແມ່ນ 96,000 ກີບເດີ. ຟັງດີໆເດີ 68,596,000 ເດີ. ມາລອບໜ້ານ້າບ່າວອາດຊິສັ່ງໄມ້ໃຫ້ເຈົ້າເລີຍ. ໂດຍ ເນາະ ແລ້ວກໍບວກກັນກັບຂອງບ່າວເພິ່ງ ຂອງບ່າວເພິ່ງ 2 ລ້ານເນາະ 2 ລ້ານເດີ ຊິບວກເຂົ້າໄປເດີ 2 ລ້ານ 2 ລ້ານກໍ 70 ລ້ານແຫຼະເດີ. 70,596,000 ບວກຂອງບ່າວບຸນບ້ານປ່າ 6 ລ້ານເນາະ. ໂດຍ 6 ລ້ານ 76 ລ້ານແລ້ວ. ໂອ້ 76,596,000 ພີ່ນ້ອງເອີຍເນາະ. ຕອນນີ້ຍອດເຮັດເຮືອນນ້ອງລ້ຽງ. ໂອ້ ຕົບມື ຕົບມື. ອ້າວ ດີໃຈ. ໂອ້ຍ ພີ່ນ້ອງເອີຍເນາະ ຄວາມຝັນມາເກືອບຮ້ອຍແລ້ວ ພີ່ນ້ອງເອີຍເນາະ. ໂອ້ຍ ຖືວ່າສຸດຍອດແລ້ວເນາະ. ຄັກໆໆໆ ເນາະ ດີໃຈນຳເດີຫຼ້າເດີເນາະ ດີໃຈນຳນ້ອງລ້ຽງຫຼາຍໆ ພີ່ນ້ອງເອີຍເນາະ. ເງິນນີ້ກໍຄືເປັນເງິນພໍ່ນ້ອຍເດີ. ໂດຍ ພໍ່ນ້ອຍອັນຜູ້ທີ່ເຮັດເຮືອນເຮັດຊານໃຫ້ທາງເຕັງຈິງ ແລ້ວກະເຮືອນໃຈດີໃຫ້ເດີ. ໂດຍ ລອບນີ້ພໍ່ເພິ່ນຝາກເງິນມາເນາະ ຊ່ອຍນ້ອງລ້ຽງບັດນີ້ເດີ ທາງອ້າຍນ້ອຍ ພີ່ນ້ອງເອີຍເນາະ. ກໍມີແຕ່ຝາກນ້ອງລ້ຽງເນາະ ຂອບຄຸນພໍ່ນ້ອຍເພິ່ນເດີຫຼ້າເດີເນາະ ທີ່ເພິ່ນຊ່ອຍເຮັດເຮືອນເຮັດຊານເດີເນາະ. ເອົາ ຂອບຄຸນພໍ່ນ້ອຍເພິ່ນແດ່. ຂອບຄຸນ ຂອບຄຸນພໍ່ນ້ອຍທີ່ສົມທົບບ້ານໃຫ້ລູກ ຂໍໃຫ້ສຸຂະພາບພໍ່ແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຄອບຄົວພໍ່ມີແຕ່ຄວາມສຸກຄວາມຈະເລີນ ໃຫ້ນອນຫຼັບໃຫ້ໄດ້ເງິນໝື່ນ ຕື່ນມາໃຫ້ໄດ້ເງິນແສນ. ບໍ່ວ່າພໍ່ຊິເຮັດທຸລະກິດອີ່ຫຍັງ ກໍຂໍໃຫ້ມຸ້ງໝັ້ນຈະເລີນຮຸ່ງເຮືອງ ຂໍໃຫ້ ສົມຫວັງທຸກໆຢ່າງ ທຸກໆຢ່າງ ສົມຫວັງດັ່ງປາດຖະໜາເດີ ສາທຸ. ໃຈອາຈານລາວນຳເດີ ທີ່ເຂົ້າມາຖ່າຍຄລິບ ແລະກະເຂົ້າມາໃຫ້ກຳລັງໃຈ ແລະກະຫຍັງກໍ ອ້າວ ກໍເວົ້າໄປ ຢາກເວົ້າຂອບໃຈ FC ນຳ ແຫຼະ ຂອບໃຈ FC ນຳທີ່ເຂົ້າມາໃຫ້ກຳລັງໃຈ ແລະກໍເຂົ້າມາຕິດຕາມອາຈານລາວ ຂໍໃຫ້ຍອດວິວອາຈານລາວປັງໆເດີ ສາທຸ. ນົບງາມໆແຫຼະ ສາທຸ. ນົບຢ່າເຮັດມືງໍແຫຼະ ເອີ ເອີ ງາມໆ ເອີ. ພີ່ນ້ອງເນາະ ກະດີໃຈນຳນ້ອງເພິ່ນເນາະ ຕອນນີ້ນ້ອງເພິ່ນກະມີຄວາມຫວັງມາຫຼາຍແລ້ວພີ່ນ້ອງເອີຍເນາະ. ມາລອບໜ້ານີ້ ແຕ່ວ່າຊິສັ່ງໄມ້ສັ່ງຕອກມາໃຫ້ເພິ່ນເນາະ ດຽວໄປລົມກັບອັນນ່າໝູ່ຄູ່ອີກກ່ອນພີ່ນ້ອງເອີຍເນາະ ວ່າຊິສັ່ງໄມ້ມາເລີຍບໍ່ ຫຼືວ່າແນວໃດເນາະ. ທາງບ້ານນ້ອງລ້ຽງເພິ່ນນີ້ແຫຼະພີ່ນ້ອງເອີຍ. ເນາະ ເຮົາກໍດີໃຈແທນນ້ອງເພິ່ນເນາະ ມາຕາມຫຼັງແຕ່ກໍໄດ້ເນາະ. ເອົາ ຈັ່ງໃດກໍຂອບຄຸນເນາະ ທາງອ້າຍນ້ອຍຫຼາຍໆເນາະ ທີ່ໃຫ້ນ້ອງເປັນສະພານບຸນໃຫ້ເດີເນາະ. ກໍຂໍໃຫ້ອ້າຍຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນໆໃນໜ້າທີ່ການງານ ຕະຫຼອດປີ ແລະ ຕະຫຼອດໄປເນາະ. ທີ່ຂາດບໍ່ໄດ້ກໍພໍ່ແມ່ພີ່ນ້ອງ FC ເບິດສູ່ຜູ້ທຸກຄົນເນາະ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີ. ຂອບຄຸນເບິດສູ່ຜູ້ສູ່ຄົນແຫຼະເນາະ. ເອົາ ໄປຫາທາງສາວກົງມີເພິ່ນກ່ອນພີ່ນ້ອງເອີຍເນາະ ໄປເອົາເງິນໃຫ້ສາວກົງມີກ່ອນ. ປ້າລ້ຽງໄປ ບໍ່ຮູ້ວ່າເພິ່ນມາແລ້ວບໍ່ ຫຼືວ່າແນວໃດ. ຄັນບໍ່ມາກໍຜູ້ໃດບຸກໄປໝ່ອງລາວອັນນັ້ນ ຜູ້ໃດຂີ່ລົດຈັກໄປໄດ້ບໍ່ລຽງ? ໄດ້ຢູ່ເນາະ. ໄປຊະພີ່ນ້ອງເອີຍເນາະ ໄປເບິ່ງກ່ອນ ລາວມາແລ້ວບໍ່. ມາພີ່ນ້ອງເອີຍເນາະ ຕອນນີ້ກະທາງຜູ້ປັບດິນເພິ່ນມາແລ້ວພີ່ນ້ອງເອີຍເນາະ. ໂອ້ ມອບເງິນໃຫ້ເພິ່ນກ່ອນ 6 ລ້ານ ລວມກັນກັບຂອງອັນສາວກອງມີນີ້ພີ່ນ້ອງເອີຍເນາະ. ອັນທາງເຮົານີ້ 4 ລ້ານກີບ ດຽວໄປມອບໃຫ້ເພິ່ນກ່ອນ ໜຶ່ງ ສອງ ສາມ 4 ລ້ານ. ໃສ່ ອ້າຍ ພີ່ເຈົ້ານະ ຊິຈ່າຍເງິນໃຫ້ ໃນໃສສາວກອງມີ? ກໍຢ່າແລ້ວ ເຮົາຈ່າຍສ່ວນຂອງເຮົາກ່ອນ. ຂອງເຮົາ 4 ລ້ານ ສາວກອງມີ 2 ລ້ານເດີ ຂອງເຮົາ 4 ລ້ານ ດຽວນຳສາວກອງມີອີກ 2 ລ້ານເດີ. ໂດຍ. ຂອບໃຈ ຂອບໃຈ. ໂດຍ ໂດຍ ຂອບໃຈຄືກັນເນາະ. ຈ່າຍເພິ່ນໄປແຫຼະພີ່ນ້ອງເນາະ 4 ລ້ານກີບ ຍັງເຫຼືອຢູ່ 2 ລ້ານ ດຽວເພິ່ນໄປເອົານຳສາວກອງມີເພິ່ນເນາະ. ເອົາ ສຳລັບຄລິບນີ້ເຮົາກໍຊິຂໍໂຕເລີຍເດີພີ່ນ້ອງເດີ. ຈັ່ງໃດກໍຂອບຄຸນເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ເຮົາກໍຂໍໂຕລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພົບພໍ້ກັນຄລິບໜ້າຄລິບໃນ. ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ ພໍ້ກັນໃໝ່.